ເຈົ້າໜ້າທີ່ກຸ່ມເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ໄດ້ລົງກວດກາ ແລະ ຍຶດຂອງກາງຄ້າຍຄືຊິ້ນສ່ວນ ແລະ ຜະລິດຕະພັນສັດປ່າທີ່ນະຄອນຫຼວງວຽງຈັນ ລວມທັງໝົດ 38 ລາຍການ, ມີນ້ຳໜັກຫຼາຍກວ່າ 30 ກິໂລກຣາມ. ໃນວັນທີ 18 ສິງຫາ 2026 ເຈົ້າໜ້າທີ່ກຸ່ມເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ແລະ ພາກສ່ວນທີ່ກ່ຽວຂ້ອງໄດ້ພ້ອມກັນລົງເຄື່ອນໄຫວກວດກາການລັກລອບຄ້າຂາຍ ແລະ ມີໄວ້ໃນຄອບຄອງຊິ້ນສ່ວນ ແລະ ຜະລິດຕະພັນສັດປ່າປະເພດຫວງຫ້າມ ຢູ່ບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຜ່ານການລົງກວດກາຕົວຈິງ, ເຈົ້າໜ້າທີ່ໄດ້ພົບເຫັນການລັກລອບຄ້າຂາຍ ແລະ ມີໄວ້ໃນຄອບຄອງຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ, ພ້ອມທັງຜູ້ຖືກສົງໄສຈຳນວນໜຶ່ງທີ່ເປັນຄົນສັນຊາດຈີນ. ເຊິ່ງຂອງກາງທີ່ພົບເຫັນໄດ້ແກ່ຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືໜໍ່ແຮດ, ງາຊ້າງແກະສະຫຼັກ, ໜັງຊ້າງແຫ້ງ, ເກັດ, ຜົງເກັດລິ່ນ, ບີສັດປ່າ, ຜົງບີໝີ, ແຂ້ວສັດປ່າ, ກະດູກສັດປ່າແກະສະຫຼັກ ແລະ ຢາສະໝຸນໄພທີ່ສົງໄສມີສ່ວນປະສົມຈາກສັດປ່າ ລວມທັງໝົດ 38 ລາຍການ, ມີນ້ຳໜັກຫຼາຍກວ່າ 30 ກິໂລກຣາມ. ນອກຈາກນີ້ຍັງພົບເຫັນເຄື່ອງຈັກທີ່ໃຊ້ເຂົ້າໃນການແປຮູບຊິ້ນສ່ວນ ແລະ ຜະລິດຕະພັນຈາກສັດປ່າຈຳນວນຫຼາຍເຄື່ອງ, ພ້ອມອຸປະກອນເຄື່ອງມືທີ່ກ່ຽວຂ້ອງຈຳນວນໜຶ່ງ. ຕໍ່ກັບເຫດການດັ່ງກ່າວ, ເຈົ້າໜ້າທີ່ກຸ່ມເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ໄດ້ດຳເນີນການກັກຍຶດເຄື່ອງຂອງກາງທັງໝົດໄວ້ເພື່ອເປັນຫຼັກຖານໃນການປະກອບສຳນວນຄະດີ. ສ່ວນກຸ່ມຄົນສັນຊາດຈີນທີ່ຖືກສົງໄສນັ້ນ ແມ່ນໄດ້ຖືກກັກຕົວໄວ້ເພື່ອດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ.